ະຫາຍພົນໂທ ຄຳລຽງ ອຸທະໄກສອນ ຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ຫົວໜ້າກົມນະໂຍບາຍລົງຊຸກຍູ້ອ້າຍນ້ອງປ້ອງກັນເວນຍາມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. ໂຮງຮຽນເລົ່າຮົບຊ່າງແສງ 506 ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ຕັ້ງໜ້າຜັນຂະຫຍາຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງສຸດໃຈ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳ ອອກອາກາດທາງໂທລະພາບກອງທັບປະຊາຊົນລາວ. ມື້ນີ້ພົບກັບເຮົາ ຮ້ອຍໂທ ຈັນສຸດາ ດວງຄຳຈັນ ແລະ ຮ້ອຍເອກ ສຸລິຈັນ ອຸນທະປັນຍາ ເຈົ້າ ຮັບໜ້າທີ່ໃນການນຳສະເໜີຂ່າວ, ເຊິ່ງພົບກັນໃນມື້ນີ້ກໍກົງກັບວັນສຸກ ວັນທີ 9 ມັງກອນ 2026. ທ່ານຜູ້ຊົມ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກ, ເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ, ກໍຄືຂອງທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ. ພາຍຫຼັງກອງປະຊຸມໄດ້ສຳເລັດ, ກໍໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ແທດເໝາະກັບສະພາບຈຸດພິເສດ ແລະ ໜ້າທີ່ຂອງກອງທັບໃນໄລຍະໃໝ່, ໂດຍສະເພາະແມ່ນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ປອດໄພ ແລະ ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ບັນດາທ່ານໄດ້ຮັບຊົມ. ທຳອິດມາເລີ່ມກັນທີ່ຂ່າວ. ສະຫາຍພົນໂທ ຄຳລຽງ ອຸທະໄກສອນ ຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 8 ມັງກອນ 2026 ນີ້ ທີ່ໂຮງແຮມລາຊະວົງ, ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍພົນໂທ ຫງວຽນ ວັນ ຮຽນ ຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ເນື່ອງໃນໂອກາດມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ສະຫາຍພົນໂທ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນການປະກອບສ່ວນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ກໍຄືສອງກອງທັບລາວ-ຫວຽດນາມ ມີມາແຕ່ດົນນານແລ້ວນັ້ນ ໃຫ້ໝັ້ນຄົງທະນົງແກ່ນຕະຫຼອດໄປ. ພ້ອມທັງຕາງໜ້າກະຊວງປ້ອງກັນປະເທດສະແດງຄວາມຂອບໃຈຕໍ່ຄະນະນຳກະຊວງປ້ອງກັນປະເທດຫວຽດນາມ ທີ່ໄດ້ສົ່ງຄະນະສິລະປະກອນກອງທັບ ພ້ອມກັບພາກສ່ວນອື່ນມາສະແດງສິລະປະພິເສດລາວ-ຫວຽດນາມ ມະຫາມິດຕະພາບ ເພື່ອຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ. ໂອກາດນີ້ ສະຫາຍພົນໂທ ຫງວຽນ ວັນ ຮຽນ ກໍໄດ້ສະແດງຄວາມຂອບໃຈຕໍ່ສະຫາຍພົນໂທ ຄຳລຽງ ອຸທະໄກສອນ ທີ່ໄດ້ຕ້ອນຮັບອັນອົບອຸ່ນ ແລະ ຢືນຢັນວ່າຈະສືບຕໍ່ປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນຢ່າງແໜ້ນແຟ້ນຍິ່ງຂຶ້ນ, ໂດຍສະເພາະວຽກງານປ້ອງກັນຊາດ. ພ້ອມນີ້ກໍໄດ້ນຳເອົາກະຕ່າດອກໄມ້ ອວຍພອນ ແລະ ສະແດງຄວາມຊົມເຊີຍສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ທີ່ໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ສະໄໝທີ 12 ຂອງພັກປະຊາຊົນປະຕິວັດລາວຕື່ມອີກ. ຫົວໜ້າກົມນະໂຍບາຍລົງຊຸກຍູ້ອ້າຍນ້ອງປ້ອງກັນເວນຍາມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. ເພື່ອຮັບປະກັນໃຫ້ແກ່ການຈັດຕັ້ງດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃນລະຫວ່າງວັນທີ 6 ຫາ 8 ມັງກອນ 2026 ໃຫ້ມີຜົນສຳເລັດ ແລະ ຮັບປະກັນຄວາມສະຫງົບປອດໄພ, ໃນວັນທີ 7 ມັງກອນ 2026 ນີ້, ສະຫາຍພັນເອກ ພອນມີໄຊ ສີວົງຊຳ ຫົວໜ້າກົມນະໂຍບາຍ ອະນຸກຳມະການການເມືອງ ກົມໃຫຍ່ການເມືອງກອງທັບ ພ້ອມດ້ວຍຄະນະ ໄດ້ນຳເອົາເຄື່ອງບໍລິໂພກຈຳນວນໜຶ່ງ, ໃນນັ້ນມີນ້ຳດື່ມ, ອາຫານແຫ້ງ ໄປມອບໃຫ້ອ້າຍນ້ອງທີ່ເອົາໃຈໃສ່ເຄື່ອນໄຫວປະຕິບັດໜ້າທີ່ປ້ອງກັນເວນຍາມ ສາລະເວຕາມຈຸດຕ່າງໆໃນຂອບເຂດຮັບຜິດຊອບຕະຫຼອດ 24 ຊົ່ວໂມງ ເພື່ອແນໃສ່ຮັບປະກັນແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໂຮງຮຽນເລົ່າຮົບຊ່າງແສງ 506 ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ມອນໄທ ສະລິດໄຊ ຫົວໜ້າກົມຊ່າງແສງ, ກົມໃຫຍ່ເສນາທິການກອງທັບ, ມີຕາງໜ້າພະແນກປ້ອງກັນພາຍໃນ, ຫົກພະແນກການຂອງກົມສ້າງແສງ, ມີຄະນະພັກ, ຄະນະອຳນວຍການໂຮງຮຽນ, ພະແນກການ, ກອງພັນ, ຕະຫຼອດຮອດພະນັກງານນັກຮົບທົ່ວໂຮງຮຽນເລົ້າຮົບສ້າງແສງ 506 ເຂົ້າຮ່ວມ. ສະຫາຍພັນໂທ ພົນມະນີ ລາຊະບຸດ ຮອງອຳນວຍການ ຫົວໜ້າພະແນກອົບຮົມໂຮງຮຽນເລົ້າຮົບສ້າງແສງ 506 ໄດ້ຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ຜ່ານມາ, ຄະນະພັກ, ຄະນະອຳນວຍການໂຮງຮຽນ ໄດ້ເອົາໃຈໃສ່ຊີ້ນຳນຳພາພະນັກງານເຮັດວຽກງານກໍ່ສ້າງຮາກຖານ, ລົງສົມທົບກັບອຳນາດການປົກຄອງບ້ານສອງກຸ່ມສີ່ໝູ່ບ້ານເປັນປົກກະຕິ ເພື່ອຮັດແໜ້ນຄວາມສາມັກຄີລະຫວ່າງກອງທັບກັບອຳນາດການປົກຄອງບ້ານ, ຊີ້ນຳຊຸກຍູ້ບັນດາໂຄງການກໍ່ສ້າງຂອງໂຮງຮຽນ, ດຳເນີນການກໍ່ສ້າງຫ້ອງການ, ສະໜາມຫັດແອບ, ກໍ່ສ້າງຫໍພັກນັກຮຽນສອງຊັ້ນ ແລະ ກໍ່ສ້າງກະລາລົດ, ອູ່ສ້ອມແປງ. ນອກນີ້ຍັງໄດ້ຈັດຕັ້ງອົບຮົມຫັດແອບປະຈຳປີ 2025 ໄລຍະທີ 1 ແລະ ທີ 2 ສາມາດຕີລາຄາຄວາມຮັບຮູ້ທາງທິດສະດີ ແລະ ພາກປະຕິບັດຕົວຈິງ, ໃນນັ້ນພາກການເມືອງ 86 ສ່ວນຮ້ອຍ, ພາກພະລາທິການເຕັກນິກ 78 ສ່ວນຮ້ອຍ, ພາກການທະຫານ 91 ສ່ວນຮ້ອຍ ແລະ ພາກວິຊາສະເພາະ 96 ສ່ວນຮ້ອຍ. ຄົ້ນຄວ້າປັບປຸງຕຳລາສອນ, ເນື້ອໃນບົດສອນ ເຮັດໃຫ້ສອດຄ່ອງກັບໂຄງການຫຼັກສູດໃໝ່, ປະຕິບັດແບບແຜນການຮຽນການສອນສົກ 2025 ຫາ 2026 ສຳເລັດຕາມຄາດໝາຍ, ເປີດບ້ານອົບຮົມບຳລຸງຄູໄລຍະສັ້ນໄດ້ໜຶ່ງຊຸດ, ຊີ້ນຳຄູອາຈານແຕ່ງບົດສອນ ແລະ ຂຶ້ນຫ້ອງສິດສອນນັກຮຽນທັງສອງລະບົບຕາມແຜນການ. ຫ້ອງການບໍລິຫານກົມໃຫຍ່ການເມືອງກອງທັບ ສະຫຼຸບວຽກງານຮອບດ້ານປະຈຳປີ 2025. ກອງປະຊຸມໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ໂດຍການເປັນປະທານຂອງສະຫາຍພັນເອກ ໄມທອນ ແກ້ວລໍວັນເຮືອງ ຫົວໜ້າຫ້ອງການບໍລິຫານກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາ, ພະແນກການ, ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ນາງ ຄຳເພັດ ຟອງສຸກ ຫົວໜ້າພະແນກແຜນການສັງລວມ ໄດ້ຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ທິດທາງແຜນການ 2026 ຜ່ານມາ ໂດຍໄດ້ຮັບການຊີ້ນຳນຳພາຢ່າງຮອບດ້ານຈາກຄະນະພັກກົມໃຫຍ່ການເມືອງກອງທັບ ກໍຄືຄະນະພັກ, ຄະນະບັນຊາ, ຫ້ອງການບໍລິຫານ, ການປະກອບສ່ວນຢ່າງແຂງແຮງຂອງພະນັກງານນັກຮົບທົ່ວຫ້ອງການບໍລິຫານກົມໃຫຍ່ການເມືອງກອງທັບ ເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ໃນໜຶ່ງປີຜ່ານມາ ໄດ້ຮັບຜົນສຳເລັດຫຼາຍດ້ານ. ພະນັກງານສະມາຊິກພັກນັກຮົບພາຍໃນເຂົ້າຮ່ວມເຊື່ອມຊຶມບັນດາເອກະສານ, ມະຕິທີ່ຂັ້ນເທິງຈັດຂຶ້ນ, ເຮັດໃຫ້ມີແນວຄິດຈົງຮັກພັກດີ ແລະ ເຊື່ອໝັ້ນຕໍ່ການນຳພາຂອງພັກລັດ, ປັບປຸງແບບແຜນວິທີເຮັດວຽກ, ຫັນເຂົ້າສູ່ລະບຽບຫຼັກການເປັນລະບົບຮັດກຸມກວ່າເກົ່າ, ໂດຍສະເພາະແບບແຜນວິທີເຮັດວຽກຂອງບັນດາພະແນກຄຸ້ມຄອງເບີກຈ່າຍວັດຖຸ, ສະຫຼຸບລາຍງານເປັນປົກກະຕິ, ຕິດຕາມກວດກາສຸຂະພາບຂອງພະນັກງານນັກຮົບທົ່ວກົມໃຫຍ່ການເມືອງກອງທັບ, ວຽກງານຄຸ້ມຄອງນຳໃຊ້ພາຫະນະເຕັກນິກ ໄດ້ເອົາໃຈໃສ່ອົບຮົມນັກຂັບຂີ່ໃຫ້ມີຄວາມປອດໄພ, ເອົາໃຈໃສ່ບົວລະບັດພາຫະນະເຕັກນິກນຳໃຊ້ຢ່າງຖືກຕ້ອງ. ພ້ອມກັນນີ້, ຫ້ອງການບໍລິຫານກົມໃຫຍ່ການເມືອງກອງທັບ ຍັງໄດ້ຕິດຕາມແຜນການກໍ່ສ້າງຕຶກສານທະຫານຂັ້ນສູງ, ຕຶກໄອຍະການທະຫານຂັ້ນສູງ, ກໍ່ສ້າງເສັ້ນທາງເຂົ້າໂຮງຮຽນທິດສະດີການເມືອງກອງທັບ, ໂຄງການກໍ່ສ້າງໂຮງຮຽນວັດທະນະທຳຊົນເຜົ່າກອງທັບໄລຍະ 2, ໂຄງການກໍ່ສ້າງໂຮງພິມກອງທັບ ໄດ້ສຳເລັດ 100 ສ່ວນຮ້ອຍ ແລະ ຍັງສືບຕໍ່ຕິດຕາມບັນດາໂຄງການກໍ່ສ້າງທີ່ຍັງບໍ່ສຳເລັດຈຳນວນໜຶ່ງ. ໜ່ວຍຮາກຖານສະຫະພັນແມ່ຍິງກອງໂທລະພາບກອງທັບ ຈັດກອງປະຊຸມສະຫຼຸບຜົນງານການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ນີ້ ໂດຍການເປັນປະທານຂອງສະຫາຍພັນໂທ ອຳພອນ ອະນຸວົງ ຮອງຫົວໜ້າການເມືອງກອງໂທລະພາບກອງທັບ, ມີຄະນະໜ່ວຍຮາກຖານ, ໜ່ວຍແມ່ຍິງ, ຕາງໜ້າພະແນກ, ຄະນະຊາວໜຸ່ມ ແລະ ເອື້ອຍນ້ອງແມ່ຍິງເຂົ້າຮ່ວມ. ສະຫາຍພັນຕີ ນາງ ແກ້ວມະນີ ສັນຕິ ຮອງເລຂາໜ່ວຍຮາກຖານ ໄດ້ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ໜ່ວຍຮາກຖານແມ່ຍິງໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ຖືເອົາການຈັດຕັ້ງປະຕິບັດວຽກງານວິຊາສະເພາະ ຕິດພັນກັບແບບແຜນວິທີເຮັດວຽກ, ເຮັດໃຫ້ເອື້ອຍນ້ອງແມ່ຍິງເຊື່ອມຊຶມເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດກົດລະບຽບຂອງກອງທັບ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ເຮັດສຳເລັດທຸກໜ້າທີ່ວຽກງານຂອງກົມກອງມອບໝາຍໃຫ້. ຄະນະໜ່ວຍແມ່ຍິງໄດ້ສົມທົບກັບຄະນະພັກຄະນະບັນຊາ ເພື່ອສ້າງເງື່ອນໄຂອຳນວຍຄວາມສະດວກໃຫ້ເອື້ອຍນ້ອງແມ່ຍິງ ຜູ້ທີ່ມີເງື່ອນໄຂໄປຮຽນກໍ່ສ້າງ ແລະ ບຳລຸງຍົກລະດັບທາງດ້ານວິຊາສະເພາະ ທັງໄລຍະສັ້ນ ແລະ ໄລຍະຍາວ ຢູ່ພາຍໃນ ແລະ ຕ່າງປະເທດ ຈຳນວນແປດສະຫາຍ, ເອົາໃຈໃສ່ສົ່ງເສີມການເຊື່ອມຊຶມບົດບາດຍິງຊາຍເຂົ້າໃນຂົງເຂດວຽກງານຕ່າງໆ, ເສີມຂະຫຍາຍການຈັດຕັ້ງປະຕິບັດສິດສະເໝີພາບລະຫວ່າງຍິງຊາຍ, ຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນສາມດີ ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ, ຕິດພັນກັບວິຊາສະເພາະ ແລະ ຂະບວນການຮັກຊາດພັດທະນາ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີໄລຍະຜ່ານມາ, ສາມາດຄັດເລືອກໄດ້ພົນລະເມືອງດີ 82 ສະຫາຍ, ພັດທະນາດີ 80 ສະຫາຍ, ສ້າງຄອບຄົວດີ 25 ສະຫາຍ, ແມ່ຍິງສາມດີປະເພດໜຶ່ງ 58 ສະຫາຍ, ປະເພດສອງ 14 ສະຫາຍ ແລະ ບຸກຄົນຕົວແບບ 10 ສະຫາຍ. ໃນຕອນແລງຂອງວັນດຽວກັນ ຍັງໄດ້ເປີດຂະບວນການກິລາມວນຊົນ ເພື່ອຄຳນັບຮັບຕ້ອນວັນປະຫວັດສາດສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ເປັນການປຸກລະດົມຊາວໜຸ່ມແມ່ຍິງໃຫ້ມີຈິດໃຈຟົດຟື້ນປະຕິວັດ. ທ່ານຜູ້ຊົມ, ກັບເຂົ້າຊົມໄລຍະນີ້ ເຮົາມາຕິດຕາມກັນທີ່ຂ່າວ. ເປີດອົບຮົມວຽກງານວິຊາສະເພາະໃຫ້ພະນັກງານອົງການໄອຍະການທະຫານພາກເໜືອ. ໃນວັນທີ 8 ມັງກອນ 2026 ນີ້, ອົງການໄອຍະການທະຫານພາກເໜືອໄດ້ເປີດອົບຮົມວຽກງານວິຊາສະເພາະໃຫ້ພະນັກງານອົງການໄອຍະການທະຫານພາກເໜືອ ໂດຍການເປັນປະທານຂອງສະຫາຍພົນຈັດຕະວາ ຄຳເພັດ ພົມມະກອນ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ມີຄະນະພັກຄະນະບັນຊາອົງການໄອຍະການຂັ້ນສູງ, ອົງການໄອຍະການທະຫານພາກເໜືອ, ສານທະຫານພາກເໜືອ, ກອງບັນຊາການທະຫານແຂວງຫຼວງພະບາງ ພ້ອມດ້ວຍສຳມະນາກອນທີ່ມາຈາກກຳລັງຫຼວງ ແລະ ກຳລັງທ້ອງຖິ່ນເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນຕີ ສາຄອນ ເພັດທອງຄຳ ຊ່ວຍວຽກພະແນກແຜນການສັງລວມ ອົງການໄອຍະການທະຫານຂັ້ນສູງ ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 3186 ຂອງກະຊວງປ້ອງກັນປະເທດ ລົງວັນທີ 22 ພຶດສະພາ 2025 ວ່າດ້ວຍການອະນຸມັດເປີດອົບຮົມວຽກງານວິຊາສະເພາະໃຫ້ອົງການໄອຍະການທະຫານທົ່ວກອງທັບ, ພ້ອມທັງຜ່ານແຜນການອົບຮົມໃຫ້ຮູ້ວ່າ ເອກະສານທີ່ນຳມາອົບຮົມໃນຄັ້ງນີ້ປະກອບມີຄວາມຮູ້ທົ່ວໄປກ່ຽວກັບການດຳເນີນຄະດີອາຍາ, ການຕິດຕາມກວດກາການສືບສວນສອບສວນຂອງເຈົ້າໜ້າທີ່ທະຫານ, ການສືບສວນສອບສວນຄະດີອາຍາຂັ້ນພື້ນຖານ ແລະ ມາດຕະການສະກັດກັ້ນ, ການຄົ້ນຄວ້າສຳນວນຄະດີອາຍາ, ການໄຈ້ແຍກອົງປະກອບການກະທຳຜິດ, ການສັ່ງຟ້ອງ ແລະ ການຂຽນຄຳຖະແຫຼງ, ການຕິດຕາມການກວດກາການດຳເນີນຄະດີໃນທີ່ປະຊຸມສານ ແລະ ການຕິດຕາມກວດກາການປະຕິບັດຄຳຕັດສິນຂອງສານ, ການຕິດຕາມກວດກາຄ້າຍຄຸມຂັງດັດສ້າງ. ທັງນີ້ກໍເພື່ອເປັນການທົບທວນຄືນເຖິງຄວາມຮັບຮູ້ ແລະ ທັງເປັນການຍົກສູງລະດັບຄວາມຮັບຮູ້ກ່ຽວກັບຫຼັກການ, ລະບຽບການ, ວິທີການ, ຂັ້ນຕອນການດຳເນີນຄະດີອາຍາ, ການນຳໃຊ້ມາດຕະການສະກັດກັ້ນ, ການຄົ້ນຄວ້າສຳນວນຄະດີ ແລະ ການແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆຂອງສັງຄົມ ກໍຄືກອງທັບໃຫ້ຄົບຖ້ວນ, ຖືກຕ້ອງ, ເປັນທຳ ແລະ ໂປ່ງໃສ. ໂອກາດນີ້ ສະຫາຍພົນຈັດຕະວາ ຄຳເພັດ ພົມມະກອນ ໄດ້ມີຄຳເຫັນໂອ້ລົມຊີ້ນຳຫຼາຍບັນຫາທີ່ສຳຄັນ, ໂດຍສະເພາະແມ່ນການຄົ້ນຄວ້າກຳແໜ້ນເນື້ອໃນຂອງກົດໝາຍ, ພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການທະຫານ, ລະບອບ, ແບບແຜນ, ວິທີເຮັດວຽກຂອງອົງການໄອຍະການທະຫານແຕ່ລະຂັ້ນ ໃນການແກ້ໄຂຄະດີຕ່າງໆທີ່ເກີດຂຶ້ນໃຫ້ຖືກຕ້ອງ, ການໄຈ້ແຍກອົງປະກອບຂອງການກະທຳຜິດ, ການຈັດຕັ້ງປະຕິບັດຄຳຕັດສິນຂອງສານ, ວຽກງານຄ້າຍຄຸມຂັງດັດສ້າງ, ການຈັດຕັ້ງປະຕິບັດແຕ່ລະບາດກ້າວ ແລະ ການດຳເນີນຄະດີອາຍາໃນກອງທັບຕື່ມອີກ. ທ່ານຜູ້ຊົມ, ເຮົາພັກຊົມໂຄສະນາກັນກ່ອນ ແລ້ວກັບເຂົ້າມາສູ່ໄລຍະຕໍ່ໄປຂອງທາງພາກຂ່າວ. ນັ້ນແມ່ນຜົນສຳເລັດອັນມະຫາສັດຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຫາກໄດ້ປາທັງໝົດ. ປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດ, ທັງແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຂອງການປະຕິວັດ, ຜູ້ປຽບລົ້ນດ້ວຍຄວາມປີຊາສາມາດ, ສະຫຼາດຫຼັກແຫຼມ, ທັງຊີວິດ ແລະ ພາລະກິດຂອງປະທານໄກສອນ ພົມວິຫານ ແມ່ນໄດ້ອຸທິດໃຫ້ແກ່ປະເທດຊາດ ເພື່ອອິດສະຫຼະພາບ, ຄວາມຮົ່ມເຢັນຜາສຸກຂອງປະຊາຊົນລາວບັນດາເຜົ່າ, ຄຸນສົມບັດອັນດີເລີດ, ຜົນງານຄຸນງາມຄວາມດີອັນໃຫຍ່ຫຼວງ, ມໍລະດົກອັນລ້ຳຄ່າຂອງປະທານໄກສອນ ພົມວິຫານ ຈະຍືນຍົງໃນດວງໃຈຂອງປວງຊົນລາວທັງຊາດ ກໍຄືພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ລະນຶກວັນເກີດປະທານໄກສອນ ພົມວິຫານ 13 ທັນວາ 1920 ຫາ 13 ທັນວາ 2025 ຄົບຮອບ 105 ປີ. ກັບເຂົ້າສູ່ໄລຍະນີ້ ເຮົາມາຕິດຕາມກັນທີ່ຂ່າວ. ໂຮງຮຽນການທະຫານທ້ອງຖິ່ນ ກອງບັນຊາການທະຫານແຂວງຈຳປາສັກ ຍົກສູງການອົບຮົມຫັດແອບສິລະປະຍຸດຍຸດທະວິທີ, ເຊິ່ງຈະເປັນແນວໃດນັ້ນ ທີມງານຂ່າວພາກສະໜາມມີລາຍງານ. ທ່ານຜູ້ຊົມ, ເພື່ອຍົກສູງຄວາມຮູ້ຄວາມສາມາດຂອງພະນັກງານນັກຮົບໃນຖັນແຖວກອງທັບໃຫ້ມີໄຫວພິບຄ່ອງແຄ້ວ, ຊຳນິຊຳນານທາງດ້ານສິລະປະຍຸດ, ຍຸດທະວິທີການທະຫານ, ມື້ນີ້ທີມງານໂທລະພາບກອງທັບປະຊາຊົນລາວຂອງພວກເຮົາກໍໄດ້ມາຕິດຕາມການອົບຮົມຫັດແອບຂອງໂຮງຮຽນການທະຫານທ້ອງຖິ່ນແຂວງຈຳປາສັກ. ກອງ ເອົາ ຈັດ ເຊົາ. ການຈັດຕັ້ງປະຕິບັດອົບຮົມຫັດແອບທາງດ້ານສິລະປະຍຸດຍຸດທະວິທີ ແມ່ນປັດໄຈທີ່ສຳຄັນໃນການສ້າງໃຫ້ພະນັກງານນັກຮົບຢູ່ບັນດາກົມກອງໄດ້ຮັບຮູ້ ແລະ ເຂົ້າໃຈຕໍ່ບັນດາພື້ນຖານຂອງສິລະປະຍຸດຍຸດທະວິທີ. ໂຮງຮຽນການທະຫານທ້ອງຖິ່ນກໍແມ່ນກົມກອງໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງຈຳປາສັກ. ໃນໄລຍະຜ່ານມາ, ຄະນະພັກຄະນະບັນຊາໂຮງຮຽນການທະຫານທ້ອງຖິ່ນ ໄດ້ເປັນເຈົ້ານຳພາໃກ້ຊິດຕິດແທດບັນດາຄູອາຈານໃນການສ້າງແຜນການດ້ານຕ່າງໆ, ໂດຍສະເພາະການແຕ່ງບົດສອນເພື່ອນຳໄປສິດສອນໃຫ້ອ້າຍນ້ອງນາຍສິບຊຸດທີ 9 ມີຜົນສຳເລັດຕາມທິດຊີ້ນຳຂອງກົມໃຫຍ່ເສນາທິການວາງອອກ. ໄປພ້ອມກັນນັ້ນຍັງໄດ້ເຄື່ອນໄຫວສິດສອນໃຫ້ແກ່ກຳລັງສຳຮອງ ແລະ ສະຖາບັນຕ່າງໆ. ຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າຄະນະອຳນວຍການ ລາຍງານຫຍໍ້ກ່ຽວກັບຜົນຂອງການຈັດຕັ້ງປະຕິບັດຝຶກອົບຮົມຫັດແອບໄລຍະຜ່ານມາ. ສຳລັບການຝຶກອົບຮົມຫັດແອບເນາະ ບົນພື້ນຖານແມ່ນອີງໃສ່ໂຄງການຫຼັກສູດຂອງກົມໃຫຍ່ ກົມອົບຮົມ ກົມໃຫຍ່ເສນາທິການວາງ. ສຳລັບເນື້ອໃນໂຄງການຫຼັກສູດໃນການຮ່ຳຮຽນນີ້ ພາກວິຊາຮຽນຖືວ່າແບ່ງເປັນຢູ່ສາມໝວດຄວາມຮູ້ເນາະ ແລະ ໝວດຄວາມຮູ້ອັນທີໜຶ່ງ ແມ່ນໝວດຄວາມຮູ້ທົ່ວໄປ ແລະ ໝວດຄວາມຮູ້ອັນທີສອງ ໝວດຄວາມຮູ້ພື້ນຖານ. ບັດນີ້ໝວດຄວາມຮູ້ສຸດທ້າຍ ຄືໝວດຄວາມຮູ້ວິຊາສະເພາະ ພວກເຮົາຮຽນຮູ້ກ່ຽວກັບ ໜຶ່ງ ຍຸດທະວິທີທະຫານລາບ, ສອງ ສິລະປະຍຸດທະຫານລາບ, ອັນທີສາມ ກຳລັງໄຟທະຫານ. ແລະ ຜ່ານການຈັດຕັ້ງປະຕິບັດໄລຍະຜ່ານມານັ້ນ ກໍເຫັນວ່າເບື້ອງຄູອາຈານກໍຖືວ່າໄດ້ເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ ຂຶ້ນຫ້ອງສິດສອນ ຖືກຕາມໂມງຕາມເວລາເນາະ ຖືກຕາມໂຄງການຫຼັກສູດຂອງກົມອົບຮົມ ກໍຄືຂອງກົມໃຫຍ່ເສນາທິການວ່າ ໃນນາມຕາງໜ້າໃຫ້ອຳນວຍການໂຮງຮຽນການທະຫານທ້ອງຖິ່ນ ກໍຄືຕາງໜ້າໃຫ້ພະນັກງານນັກຮົບທັງໝົດໃນກົມກອງ ເນື່ອງໃນໂອກາດວັນສຳຄັນຂອງພັກຂອງຊາດ ກໍຄືວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີເນາະ ຂໍອວຍພອນໄຊອັນປະເສີດມາຍັງທ່ານການນຳພັກລັດ, ບັນດາທ່ານອົງການຈັດຕັ້ງທຸກຂັ້ນເນາະ ຕະຫຼອດຮອດບັນດາສະຫາຍພະນັກງານນັກຮົບທັງໝົດ ຈົ່ງມີແຕ່ສຸຂະພາບເຂັ້ມແຂງ, ມີຄວາມຜາສຸກ, ສຳເລັດໃນໜ້າທີ່ການງານ, ພ້ອມກັນເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ກ້າວໜ້າ. ສຳລັບການອົບຮົມຫັດແອບຕົວຈິງແມ່ນໄດ້ແບ່ງອອກເປັນສອງພາກຄື ພາກທິດສະດີຫຼັກການ ແລະ ພາກປະຕິບັດຕົວຈິງ. ໃນນັ້ນ ພາກປະຕິບັດຕົວຈິງໃຊ້ເວລາ 45 ວັນ, ພາກຫຼັກການ 20 ວັນ, ຫັດແອບຕົວຈິງ 25 ວັນ. ໃນການຈັດຕັ້ງປະຕິບັດອົບຮົມຫັດແອບຂອງໂຮງຮຽນການທະຫານທ້ອງຖິ່ນ ເວົ້າລວມເວົ້າສະເພາະຍຸດທະວິທີຂອງພວກເຮົາ ໄດ້ຈັດຕັ້ງຫັດແອບອອກເປັນສອງພາກ ຄືພາກທິດສະດີ ແລະ ຫຼັກການ. ໃນການຫັດແອບຈັດຕັ້ງປະຕິບັດນີ້ກໍມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ຄື ຂໍ້ສະດວກ ພວກເຮົາໄດ້ປະຕິບັດຕາມທິດຊີ້ນຳຂອງຂັ້ນເທິງ ໂດຍສະເພາະອຳນວຍການໂຮງຮຽນການທະຫານທ້ອງຖິ່ນ. ຂໍ້ຫຍຸ້ງຍາກ ປັດຈຸບັນປະເຊີນບັນຫາກັບຂໍ້ຫຍຸ້ງຍາກບົນພື້ນຖານຄວາມຮັບຮູ້ຂອງນັກສຶກສາຂອງພວກເຮົາບໍ່ເທົ່າທຽມກັນ ກ່ຽວກັບດິນຟ້າອາກາດບໍ່ເອື້ອອຳນວຍໃນການປະຕິບັດຫັດແອບຂອງພວກເຮົາ ເຊັ່ນຕົວຢ່າງ ບາງມື້ແດດຮ້ອນ ບາງມື້ຝົນຕົກ. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ຕາງໜ້າຄູອາຈານໂຮງຮຽນການທະຫານທ້ອງຖິ່ນແຂວງຈຳປາສັກ ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ເຫັນໄດ້ບົດບາດການນຳພາຂອງພັກລັດໃນໄລຍະໃໝ່, ໂດຍສະເພາະຕໍ່ກຳລັງປະກອບອາວຸດຂອງພວກເຮົາ. ທ້າຍສຸດນີ້ ຂໍອວຍພອນແດ່ທັງຄະນະນຳກະຊວງປ້ອງກັນປະເທດ, ນາຍ ແລະ ພົນທະຫານທົ່ວກອງທັບ ຈົ່ງມີສຸຂະພາບເຂັ້ມແຂງ ພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ຜ່ານການອົບຮົມຫັດແອບທີ່ຜ່ານມານີ້ ແລະ ເຮົາສາມາດກຳໄດ້ພາກທີໜຶ່ງ ກ່ຽວກັບພາກທິດສະດີ ແລະ ຫຼັກການ ແລະ ເຮົາສາມາດກຳໄດ້ກ່ຽວກັບທິດສະດີ, ຫຼັກການ ແລະ ຄວາມໝາຍຄວາມສຳຄັນຂອງບົດໝວດທະຫານຫາບຈ້າງທ່າຢູ່ພູມິປະເທດພູຜາປ່າດົງ ແລະ ພາກທີສອງ ເອີ້ນວ່າພາກຈັດຕັ້ງກະກຽມສູ້ຮົບ ແລະ ເຮົາສາມາດກຳໄດ້ກ່ຽວກັບບາດກ້າວການເຮັດວຽກຂອງຜູ້ບັນຊາແຕ່ລະບັນຫາອົບຮົມນັ້ນ ແລະ ພາກທີສາມ ພາກປະຕິບັດສູ້ຮົບ ແລະ ເຮົາສາມາດກຳໄດ້ກ່ຽວກັບ ທ່າຈັງຫວະການແກ້ໄຂກໍລະນີ ຫຼືວ່າການເຮັດວຽກຂອງຜູ້ບັນຊາ. ສັງລວມແລ້ວ, ການຈັດຕັ້ງປະຕິບັດການອົບຮົມຫັດແອບຢູ່ໂຮງຮຽນການທະຫານທ້ອງຖິ່ນ ກອງບັນຊາການທະຫານແຂວງຈຳປາສັກ ແມ່ນສາມາດຮັບປະກັນໄດ້ໃນການບຳລຸງນາຍສິບໃຫ້ແກ່ບັນດາກົມກອງໄດ້ຕາມແຜນການທີ່ວາງໄວ້ ແລະ ນຳເອົາເນື້ອໃນບົດຮຽນນຳໄປຈັດຕັ້ງປະຕິບັດຢູ່ກົມກອງຂອງຕົນໄດ້ເປັນຢ່າງດີ. ການສ້າງພະນັກງານນັກຮົບໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານສິລະປະຍຸດຍຸດທະວິທີ ແມ່ນປັດໄຈທີ່ສຳຄັນ ເພື່ອຮັບປະກັນໃຫ້ແກ່ການກຽມພ້ອມເຮັດສຳເລັດທຸກໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ໃນສະເພາະໜ້າ ແລະ ຍາວນານ. ທີມງານໂທລະພາບກອງທັບລາຍງານທີ່ໂຮງຮຽນການທະຫານທ້ອງຖິ່ນແຂວງຈຳປາສັກ. ທ່ານຜູ້ຊົມ, ເຮົາໄປຕິດຕາມການລາຍງານຂ່າວຕ່າງປະເທດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍຂ່າວທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ນາຍົກລັດຖະມົນຕີຫວຽດນາມຮຽກຮ້ອງຍູ້ແຮງຄວາມຄືບໜ້າໂຄງການລົງທຶນກໍ່ສ້າງ. ວິທະຍຸກະຈາຍສຽງຫວຽດນາມລາຍງານໃນທ້າຍອາທິດຜ່ານມາວ່າ ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ລົງນາມໂທລະເລກເລກທີ 2 ທີ່ອອກໃນວັນທີ 2 ມັງກອນຜ່ານມາ ກ່ຽວກັບການສືບຕໍ່ເພີ່ມທະວີ, ຍົກສູງປະສິດທິຜົນວຽກງານຄຸ້ມຄອງ ແລະ ຍູ້ໄວຄວາມຄືບໜ້າໃນການກໍ່ສ້າງບັນດາໂຄງການລົງທຶນໃຫ້ສຳເລັດ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກ. ໂທລະເລກໄດ້ຊີ້ແຈງວ່າ ໃນປີ 2025 ບັນດາກະຊວງ, ຂະແໜງການທ້ອງຖິ່ນໄດ້ຈັດຕັ້ງສຳເລັດສາມພິທີເປີດນຳໃຊ້, ເລີ່ມລົງມືກໍ່ສ້າງ, ແລ່ນທົດລອງທາງດ້ານເຕັກນິກບັນດາໂຄງການ, ກິດຈະກຳໃຫຍ່ຈຸດສຸມພັດທະນາພື້ນຖານໂຄງລ່າງເສດຖະກິດສັງຄົມແຫ່ງຊາດ ເພື່ອສະເຫຼີມສະຫຼອງ 50 ປີ ແຫ່ງວັນປົດປ່ອຍພາກໃຕ້, ທ້ອນໂຮມປະເທດຊາດເປັນເອກະພາບ ຈັດຂຶ້ນໃນວັນທີ 19 ເມສາ 2025, 80 ປີແຫ່ງວັນການປະຕິວັດເດືອນສິງຫາປະສົບຜົນສຳເລັດ ແລະ ວັນຊາດທີ 2 ກັນຍາ ຈັດຂຶ້ນໃນວັນທີ 19 ເດືອນສິງຫາ 2025. ບັນດາໂຄງການກິດຈະກຳໄດ້ເລີ່ມລົງມືກໍ່ສ້າງ ແລະ ເປີດນຳໃຊ້ໃນໄລຍະຜ່ານມາ ໄດ້ປະກອບສ່ວນຊຸກຍູ້ການພັດທະນາເສດຖະກິດສັງຄົມ, ຢັ້ງຢືນຄວາມຕັດສິນໃຈຂອງພາກລັດ ແລະ ປະຊາຊົນ ໃນການກໍ່ສ້າງປະເທດຫວຽດນາມຮັ່ງມີເຂັ້ມແຂງ, ສີວິໄລ, ຈະເລີນຮຸ່ງເຮືອງ ແລະ ວັດທະນາຖາວອນ. ທ່ານນາຍົກລັດຖະມົນຕີຫວຽດນາມຮຽກຮ້ອງໃຫ້ລັດຖະມົນຕີ, ບັນດາຫົວໜ້າອົງການທຽບເທົ່າກະຊວງ, ອົງການຂຶ້ນກັບລັດຖະບານ, ປະທານຄະນະກຳມະການປະຊາຊົນບັນດາແຂວງ, ນະຄອນຂຶ້ນກັບສູນກາງ, ຊີ້ນຳບັນດານັກລົງທຶນ, ຄະນະຄຸ້ມຄອງໂຄງການ, ຜູ້ຮັບເໝົາ ແລະ ບັນດາຫົວໜ່ວຍທີ່ກ່ຽວຂ້ອງໂດຍກົງ, ຍົກສູງຈິດໃຈຄວາມຮັບຜິດຊອບ ແລະ ມານະພະຍາຍາມໃຫ້ຫຼາຍກວ່າເກົ່າ, ຕັດສິນໃຈກວ່າເກົ່າ, ສູ້ຊົນກໍ່ສ້າງສຳເລັດ ແລະ ນຳບັນດາໂຄງການເຂົ້າເຄື່ອນໄຫວໃນເວລາໄວທີ່ສຸດເທົ່າທີ່ຈະໄວໄດ້. ສາທາລະນະລັດປະຊາຊົນຈີນເປີດໃຊ້ອຸໂມງທາງດ່ວນຍາວທີ່ສຸດໃນໂລກ. ສຳນັກຂ່າວຊິນຫົວລາຍງານຈາກເມືອງອູລຸມຊີ ປະເທດຈີນ ເມື່ອບໍ່ດົນມານີ້ວ່າ ອຸໂມງທຽນຊານເຊິງລີ ຂອງທາງດ່ວນສາຍອູລຸມຊີ ອະວີລີ ໃນເຂດປົກຄອງຕົນເອງຊິນຈຽງອຸຍກູ ທາງຕາເວັນຕົກສຽງເໜືອຂອງຈີນ, ຊຶ່ງຈັດເປັນອຸໂມງທາງດ່ວນທີ່ມີຄວາມຍາວຫຼາຍທີ່ສຸດໃນໂລກ, ດ້ວຍຄວາມຍາວ 22.13 ກິໂລແມັດ, ເປີດໃຫ້ສັນຈອນຢ່າງເປັນທາງການ. ອຸໂມງແຫ່ງນີ້ລອດຜ່ານຕອນກາງຂອງພູທຽນຊານໃນຊີຈຽງ, ຈະຊ່ວຍຫຼຸດໄລຍະເວລາຂັບລົດຜ່ານພູຈາກຫຼາຍຊົ່ວໂມງ ເຫຼືອພຽງ 20 ນາທີ. ສ່ວນທາງດ່ວນສາຍອູລຸມຊີ ອາວີລີ ໝາຍເລກ G0711 ເຊິ່ງເປັນເສັ້ນທາງຄົມມະນາຄົມສາຍສຳຄັນທີ່ເຊື່ອມໂຍງກຸ່ມເມືອງທາງພາກເໜືອກັບພາກໃຕ້ຂອງຊິນຈຽງ, ເລີ່ມຕົ້ນດຳເນີນງານໃນວັນດຽວກັນ. ຂະນະທີ່ພູທຽນຊານມີຄວາມຍາວປະມານ 2,500 ກິໂລແມັດ, ຄວບຄຸມພື້ນທີ່ພາກກາງຂອງຊິນຈຽງ, ແບ່ງແຍກອູລຸມຊີ ເມືອງໃຫຍ່ທີ່ສຸດທາງພາກເໜືອ ກັບຄູເອີເລີ ເມືອງໃຫຍ່ທີ່ສຸດທາງພາກໃຕ້. ການເປີດໃຊ້ທາງດ່ວນອູລຸມຊີ ອາວີລີ ຄວາມຍາວ 324.7 ກິໂລແມັດ ຊ່ວຍຫຼຸດໄລຍະເວລາການເດີນທາງລະຫວ່າງສອງເມືອງໃຫຍ່ນີ້ຈາກ 7 ຊົ່ວໂມງ ເຫຼືອປະມານ 3 ຊົ່ວໂມງ ເພື່ອສົ່ງເສີມການລວມກຸ່ມທາງເສດຖະກິດຂອງພື້ນທີ່ພາກເໜືອ ແລະ ພາກໃຕ້ຂອງຊິນຈຽງ, ລວມເຖິງເປີດຊ່ອງທາງໃໝ່ສຳລັບການແລກປ່ຽນກັບພາຍນອກ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຕໍ່ໄປກັບຄືນເຂົ້າສູ່ການລາຍງານຂ່າວຈາກທາງສະຖານີ. ທ່ານຜູ້ຊົມ ເຮົາໄປຕິດຕາມສະພາບດິນຟ້າອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ເຮົາມາຕິດຕາມສະພາບອາກາດຂອງມື້ນີ້. ມວນອາກາດເຢັນຈາກປະເທດຈີນ ແຜ່ລົງມາປົກຄຸມຢູ່ທຸກພາກຂອງປະເທດລາວດ້ວຍກຳລັງແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມເປັນສ່ວນໃຫຍ່, ເຊິ່ງເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນແຕ່ລະພາກ ແລະ ອາກາດໜາວເຢັນຫຼາຍ, ໂດຍສະເພາະຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ. ຕໍ່ໄປ, ເຮົາມາຕິດຕາມສະພາບອາກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 3 ຫາ 18 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 6 ຫາ 26 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 13 ຫາ 26 ອົງສາ. ພາກກາງ, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ສຳລັບແຂວງໄຊສົມບູນ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 3 ຫາ 26 ອົງສາ. ພາກໃຕ້, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 29 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 3 ຫາ 22 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້, ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວເພີ່ມເຕີມໄດ້ທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີຈົ່ງມີແກ່ທ່ານ. ສະບາຍດີ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວໄດ້ນຳມາສະເໜີຕໍ່ກັບບັນດາທ່ານ ແລະ ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດລົງແລ້ວ. ບັນດາທ່ານສາມາດຕິດຕາມຮັບຊົມພາກຂ່າວຍ້ອນຫຼັງ ຫຼື ເພີ່ມຕື່ມໄດ້ທີ່ເຟສບຸກເພຈ LATV, ຢູທູບ LATV, ຕິກຕັອກ LATV ຫຼື ເວັບໄຊ LATV.la. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.